ສະບາຍດີ, ມື້ນີ້ເຮົາກັບມາສອນພາສາຈີນໃຫ້ບັນດານັກສຶກສາ ຫຼືວ່າເປັນນັກຮຽນ. ຖ້າຜູ້ໃດສົນໃຈຮຽນພາສາຈີນເນາະ, ເຂົ້າມາເບິ່ງເຟສບຸກຂອງເຮົາ. ເຮົາຈະເຮັດຄລິບວິດີໂອເນາະ ແລະ ເຮົາຈະຂຽນໂຕເຟສບຸກໃສ່ອັນຕໍ່ໜ້າຂອງຄລິບທາງອິດເນາະ. ຄືນນີ້ພວກເຮົາມາຮຽນອ່ານຄຳສັບ ແລະ ຮຽນວິທີແຕ່ງປະໂຫຍກເນາະ, ສຳຄັນຫຼາຍວິທີນີ້ຮຽນ. ຄັນວ່າຖ້າຜູ້ໃດຮຽນວິທີນີ້ຈະເຮັດໃຫ້ຕົນເອງເກັ່ງໄວຫຼາຍເນາະ. ນີ້ຄື 造句 造句 ແຕ່ງປະໂຫຍກ 造句 ແຕ່ງປະໂຫຍກເນາະ. 造句 ແຕ່ງປະໂຫຍກ. ຕົວທີໜຶ່ງນີ້ 很 很 ແປວ່າຫຼາຍ. ຕົວທີສອງນີ້ 他 他 ແປວ່າລາວ. ລາວຕົວນີ້ມີລາວຜູ້ຊາຍເນາະ, 他 ຕົວນີ້ 他. ຕົວທີສາມ 也 也 ກໍ ຫຼືວ່າກໍຄືກັນ ຫຼືວ່າເຊັ່ນດຽວກັນ. ຕົວທີສີ່ 爸爸 爸爸 ແປວ່າພໍ່. ຕົວທີຫ້າ 媽媽 媽媽 ແປວ່າແມ່. ຕໍ່ໄປນີ້ພວກເຮົາຮຽນວິທີອ່ານ, ພວກເຮົາຮຽນວິທີອ່ານຄຳສັບໝົດເລີຍເນາະ ແລະ ເຮົາຈະສອນໂຕເປັນປະໂຫຍກເນາະ. ຄືນີ້ ແຖວທີໜຶ່ງເນາະ 很 我很想去他家。我很想去他家。我很想去他家。他 他 他是我朋友。他是我朋友。他是我朋友。 ຕົວທີສາມນີ້ 也 也 你去 我也去。你去 我也去。你去 我也去。 ຕົວທີສີ່ 爸爸 爸爸 他爸爸好吗？ ໂອ້ ຂໍໂທດເນາະ 你爸爸好吗？你爸爸好吗？你爸爸好吗？妈妈 妈妈 她是我妈妈。她是我妈妈。她是我妈妈。 ໂອເຄ ດຽວນີ້ເຮົາສອນແລ້ວເນາະ, ເຮົາຈະມາອະທິບາຍສອງສາມສັບ. ຕົວທີແປດໜ້ອຍໜຶ່ງເນາະ ຄື 很 很 ຕົວນີ້ນະ 聲調 聲調 ຕົວຢູ່ເທິງຂອງຕົວ ເອີ ຕົວນີ້ນະ ທຳມະດາມັນຂຽນປິ່ນຂຶ້ນເດີ. ແຕ່ເຮົາໃຊ້ຄອມພິວເຕີຂຽນນະ ມັນຈະປິ່ນລົງ ແຕ່ບໍ່ຖືກເນາະ ແຕ່ປິ່ນຂຶ້ນເນາະ ແປ ອ່ານວ່າ 很 很 ເນາະ. ຄັນວ່າພໍ່ນ້ອງເຫັນຕົວ 聲調 ຕົວນີ້ນະ ປິ່ນລົງນະ ພໍ່ນ້ອງຈື່ວ່າເປັນສຽງທີສາມເດີ. ຕໍ່ໄປນີ້ຈະບໍ່ມີການອະທິບາຍເນາະ, ເຮົາມາທວນຄືນວິທີອ່ານອີກເທື່ອໜຶ່ງເນາະ. ຕົວທີໜຶ່ງນີ້ 很 很. ຕົວທີສອງນີ້ 他 他 ລາວ ລາວຜູ້ຊາຍ. ຕົວທີສາມ 也 也 ກໍຄືກັນ ເຊັ່ນດຽວກັນ. 爸爸爸爸 ພໍ່ 妈妈 妈妈 ແມ່. ປະໂຫຍກທີໜຶ່ງເນາະ 我很想去他家 我很想去他家 他是我朋友. ປະໂຫຍກທີສອງເດີ 他是我朋友. ປະໂຫຍກທີສາມ 你去 我也去 你去 我也去. ປະໂຫຍກທີສີ່ເນາະ 你爸爸好吗 你爸爸好吗 他是我妈妈 他是我妈妈. ໂອເຄ ດຽວນີ້ພວກເຮົາຮຽນແລ້ວເນາະ ຄືຕົວນີ້ເຮົາຈະບໍ່ແປໃຫ້ເນາະ ເຮົາຈະແປຢູ່ນີ້ໝົດແລ້ວເນາະ ໃຫ້ພວກນ້ອງຕັ້ງໃຈຮຽນ ມາເບິ່ງໂຕຄຳແປນີ້ເນາະ ເຮົາຈະບໍ່ແປໃຫ້ ເຮົາຈະເວົ້າວິທີອ່ານໃຫ້ເນາະ ເຮົາຈະສອນວິທີອ່ານໃຫ້ເນາະ. ໂອເຄ ຂໍຂອບໃຈເນາະ ເຈີກັນຄລິບຕໍ່ໄປ.